ສະບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນ ຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳຮາກຢາພື້ນເມືອງປະຖົມບູຮານລາວເຮົາພີ່ນ້ອງ ໃຊ້ກັນມາຕັ້ງແຕ່ບັນພະບຸລຸດເຮົາພຸ້ນແຫຼະພີ່ນ້ອງເອີຍ. ນີ້ເດ້ ເພິ່ນເປັນເຄືອເດີມື້ນີ້ເດີ. ສັບພະຄຸນ ຄຸນປະໂຫຍດຂອງເພິ່ນກໍ ໂອ້ຍ ດີຫຼາຍຢ່າງເດີພີ່ນ້ອງເດີ. ຊິມາເວົ້າຂັ້ນຕອນໂຕນີ້ກ່ອນ ດີແຂ້ວໂຍກແຂ້ວຄວາຍກ່ອນພີ່ນ້ອງ. ນີ້ເດ້ ຜູ້ໃດເປັນແຂ້ວໂຍກແຂ້ວຄວາຍ ເອົາແກ່ນເພິ່ນນີ້ແຫຼະເດີ ມາບົດໝຸ່ນໆ ກັບແກ່ນສີດາໂຄກ ສອງ ແກ່ນສີດາໂຄກ ແກ່ນສີດາແກ້ວ ສາມ ແກ່ນອັນນັ້ນເດີ ຕົ້ນຂ່ອຍເດີພີ່ນ້ອງເດີ. ເອົາມາບົດໝຸ່ນໆ ຕຳໝຸ່ນໆໃສ່ກັນ ແລ້ວກະສີ່ມາກະເກືອ ເກືອທະເລ ເກືອແຮ່ ເກືອທະເລເມັດໃຫຍ່ເດີພີ່ນ້ອງເດີ. ຫ້າມາກະຫີນສົ້ມ ຫຼືວ່າສານສົ້ມແຫຼະ ຫີນສົ້ມກັບເກືອ ແລ້ວເອົາມາຂົ້ວກ່ອນພີ່ນ້ອງເອີຍ ຂົ້ວຕຳໝຸ່ນໆ ແລ້ວກໍມາຂົ້ວ ຂົ້ວປະມານ 30 ນາທີ ເຮັດໄຟອ່ອນໆເດີພີ່ນ້ອງເດີ ຢ່າເຮັດໄຟແຮງເດີ ມັນຊິໄໝ້ ມັນຊິເຫຼືອງເດີ. ຫຼັງຈາກແລ້ວ ແລ້ວໂຕນັ້ນ ແລ້ວກໍເອົາພວກນີ້ແຫຼະ ຈຳພວກນີ້ສາມຊະນິດນີ້ ເອົາມາບົດໝຸ່ນໆ ແລ້ວກໍຕຳເຂົ້າກັນບາດນີ້ເດີພີ່ນ້ອງເດີ. ຕຳເຂົ້າກັນແລ້ວກໍເອົາມາເຄິງບາດນີ້ ເອົາມຸ້ງເຮົາມາເຄິງມາຮ່ອນເອົາ ເຫຼືອແຕ່ເປັນຝຸ່ນຫັ້ນລະພີ່ນ້ອງເອີຍ. ແລະຜູ້ໃດແຂ້ວໂຍກແຂ້ວຄວາຍ ແຂ້ວເປັນລຳມະນາດ ປາກເປັນລຳມະນາດ ເລືອດອອກຕາມແຂ້ວ ຕາມເພັນແຂ້ວ ຫຼືວ່າປາກເໝັນ ເອົາມາອົມ ອົມປະມານຢູ່ 15 ນາທີ ຫຼື 20 ນາທີ ແລ້ວເຮົາກໍບ້ວນຖິ້ມພີ່ນ້ອງເອີຍ. ແຕ່ລະມື້ເຮັດມື້ໜຶ່ງສາມເທື່ອ ເຊົ້າ ທ່ຽງ ແລງ ຫຼືວ່າຢ່າງບໍ່ເຮັດກໍມື້ໜຶ່ງສອງເທື່ອ ຕອນເຊົ້າ ຕອນແລງເດີພີ່ນ້ອງເດີ. ແລະຊິເຮັດໃຫ້ດີດອກປາກເຮົາ ແຂ້ວເຮົາຊິໂຍກຊິຄວາຍຫັ້ນນະ ມັນກໍມັນໂລເລໂລເລຢູ່ແຂ້ວເຮົາຫັ້ນນະ ເອົາມາໃສ່ແລ້ວແປະໃສ່ນີ້ ຢູ່ຕຶງເລີຍພີ່ນ້ອງເອີຍ ແໜ້ນຕຶງເລີຍເດີ. ຜູ້ໃດຊິເປັນແຂ້ວໂຍກແຂ້ວຄວາຍ ທໍລະມານແທ້ໆໄດ໋ພີ່ນ້ອງເອີຍ. ຜູ້ໃດເປັນເຈັບແຂ້ວເຈັບນັ້ນ ຫຼືວ່າພີ່ນ້ອງລູກຫຼານປາກເໝັນ ກໍເອົາມາອົມເດີພີ່ນ້ອງເດີ. ເອົາມາອົມປະມານ 15 ນາທີ ແລ້ວກໍບ້ວນຖິ້ມເດີພີ່ນ້ອງເດີ. ຜູ້ໃດປາກເໝັນ ເລືອດອອກຕາມປາກ ຫຼືວ່າປາກເປັນກ້າງເປັນລຳມະນາດ ເປັນຈັ່ງຊັ້ນ ລູກຫຼານເຮົາເປັນກໍເອົາມາໃສ່ແລ້ວເດີພີ່ນ້ອງເດີ. ດີຫຼາຍອັນຫຼາຍແນວໄດ໋ນີ້ນັ້ນເດີ ຊິວ່າເປັນຂັ້ນຕອນ ແລ້ວເອົາມາບົດໝຸ່ນໆ ແລ້ວຫ້າຢ່າງເດີພີ່ນ້ອງເດີ. ໜຶ່ງ ເຄືອສະແມດນ້ຳນີ້ລະ ສອງ ແລ້ວກະຕົ້ນສີດາໂຄກ ເອົາແກ່ນຄືກັນເດີພີ່ນ້ອງເດີ. ສາມ ຕົ້ນຂ່ອຍ ສີ່ ຫີນສົ້ມ ຫ້າ ເກືອແຮ່. ຫີນສົ້ມກັບເກືອແຮ່ນະ ເອົາມາບົດ ແລ້ວກໍມາຂົ້ວຊະກ່ອນ ຂົ້ວແລ້ວ ແລ້ວຈັ່ງມາຕຳເຂົ້າກັນນີ້ເດີພີ່ນ້ອງເດີ ກັບເຄືອສະແມດກັບເຄືອນີ້ແຫຼະ ຫ້າຢ່າງຄືຜູ້ຂ້າເວົ້າມານີ້ແຫຼະ. ຫຼືວ່າຜູ້ໃດຂີ້ແຮ່ເໝັນ ຂີ້ແຮ່ເໝັນກໍເອົາສຳລີຈຸບໃສ່ນ້ຳ ແລ້ວກໍມາຈຸບໃສ່ຝຸ່ນຮາກຢາເຮົານີ້ແຫຼະ ແລ້ວກໍມາທາ ທາຕອນເຊົ້າຕອນແລງ ຊິເຮັດໃຫ້ເຮົາດັບກິ່ນຂີ້ແຮ່ເຮົາໄປໃນໂຕແລ້ວແຫຼະພີ່ນ້ອງເດີ. ມາເວົ້າເລື່ອງສາຍອັນນັ້ນບາດນີ້ ສາຍນັກຮ້ອງນັກລຳ ສາຍສຽງທອງວ່າຊັ້ນຊະ ກໍເອົາເປືອກເພິ່ນນີ້ແຫຼະມາອົມຕະກີ້ເນາະພີ່ນ້ອງ. ຄູບາອາຈານເພິ່ນຊິເທດພະເວດ ເທດນາງມາທີ ເພິ່ນຊິເຮັດໃຫ້ສຽງເພິ່ນດີ ເພິ່ນກໍຖາກເອົາເປືອກນີ້ມາອົມ ຊິເຮັດໃຫ້ສຽງດີຂຶ້ນໄປພີ່ນ້ອງເອີຍ. ຫຼືວ່ານັກຮ້ອງນັກລຳ ໝໍລຳຕະກີ້ ເພິ່ນເອົາມາອົມ ອົມແລ້ວກໍໄປລຳໄປຮ້ອງ ເຮັດໃຫ້ສຽງດີ ມີຄຸນນະພາບຂຶ້ນອີກໄດ໋ພີ່ນ້ອງເອີຍ. ຖ້າຜູ້ໃດອັນຊິປະກອບຮາກຢາບາດນີ້ເດີພີ່ນ້ອງເດີ ປະເພດຮາກຢາພື້ນເມືອງເຮົາຫັ້ນລະ ຕ້ອງໄດ້ມີເຄືອສະແມດນ້ຳນີ້ພີ່ນ້ອງເອີຍ ປະກອບໃສ່ເດີພີ່ນ້ອງເດີ. ເຮັດໃຫ້ຄຸນນະພາບ ສັບພະຄຸນ ຄຸນນະພາບຢາເຮົາຊິເພີ່ມຂຶ້ນຕື່ມອີກໄດ໋ພີ່ນ້ອງເອີຍເດີ. ອັນນີ້ຢ່າລືມ ຜູ້ຂ້າບ່າວຖາວອນມາແນະນຳ ມາແບ່ງປັນໃຫ້ພີ່ນ້ອງໄດ້ເຮັດໄດ້ກິນໄດ້ໃຊ້ເດີ. ແຂ້ວໂຍກແຂ້ວຄວາຍນີ້ ໂອ້ ດີແທ້ໆໄດ໋ພີ່ນ້ອງເອີຍເດີ. ເປັນລຳມະນາດ ຫຼືວ່າປາກເປັນກ້າງ ເລືອດອອກຕາມແຂ້ວຕາມນັ້ນ ເອົາໄປເຮັດໃສ່ໂລດເດີພີ່ນ້ອງເດີ. ເອົາ ບ່າວຖາວອນມາແບ່ງປັນ ມາແນະນຳໃຫ້ຮູ້ຈັກສ່ຳນີ້ເດີພີ່ນ້ອງເດີ. ມີຫຍັງກະ ທ້ອງຖິ່ນໃດເຄີຍໃຊ້ເຄີຍກິນ ແລ້ວກະສາທຸສາທານ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ເອົາ ຜູ້ໃດເປັນແລ້ວກະເອົາມາກິນມາໃຊ້ ກິນແລ້ວກະໃຫ້ດີໃຫ້ເຊົາເດີພີ່ນ້ອງເດີ. ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ສາທຸ.